ເຮົາມາຕໍ່ຫົວຂໍ້ທີສີ່ເນາະ, ການສະແດງການກະທຳທີ່ເຮັດຄືກັນ ຫຼື ເຮັດຕາມກັນ. ຢ່າງເຊັ່ນວ່າ ເຮົາ ກິນອີ່ຫຍັງກະກິນນຳ, ໄປໃສກະໄປນຳ ແບບນີ້ເປັນຕົ້ນນະ. ເຫດການແບບນີ້ມັນມັກເກີດຂຶ້ນເນາະ. ຢ່າງເຊັ່ນວ່າເຮົາຢາກເວົ້າວ່າ ເຈົ້າໄປໃສ ຂ້ອຍກໍໄປບ່ອນນັ້ນແຫຼະ ເຫັນນະ? ລັກສະນະແບບນີ້ເຮົາຈະເວົ້າໃນພາສາຈີນແບບໃດ? ສຳຄັນແມ່ນປະທານທີໜຶ່ງເນາະ, ມັນຈະມີປະທານສອງຄົນແມ່ນບໍ່? ເຮັດຕາມກັນ. ເຮົາຈະແຍກເປັນປະທານທີໜຶ່ງກັບປະທານທີສອງ. ແລ້ວປະທານທີໜຶ່ງເຮັດການກະທຳຫຍັງ ກໍບວກ verb ໄປ. ແລ້ວສຳຄັນແມ່ນບ່ອນນີ້ ປະທານທີໜຶ່ງເຮັດການກະທຳຫຍັງ? ຢ່າງເຊັ່ນວ່າ 我吃什么 ປະທານແມ່ນຂ້ອຍເນາະ, 吃ແມ່ນກິນ, 什么ແມ່ນຄຳຖາມ, ຂ້ອຍກິນຫຍັງ? 我吃什么 ປະທານທີສອງ 你就吃什么 ເຫັນນະ? ປະເດັນຄືໂຕບ່ອນນີ້ກັບບ່ອນນີ້ຕ້ອງເປັນຄຳຖາມ ເຊັ່ນ 谁 ໃຜ, 什么 ແມ່ນຫຍັງ, 怎么样 ຈັ່ງໃດ, 哪儿 ບ່ອນໃດ, 为什么 ຍ້ອນຫຍັງ, 什么时候 ຕອນໃດ. ອາຈານແປໂຕກີ້ນີ້ເນາະ, 什么 ແມ່ນຫຍັງເນາະ, 我吃什么 ຂ້ອຍກິນຫຍັງ, 你就吃什么 ເຈົ້າກໍຕ້ອງກິນນຳ ເຫັນນະ? ມັນຈະແປແບບນີ້ນະ. ໂອເຄ ສຳຄັນໄດ໋ບ່ອນນີ້ນະ. ມາເບິ່ງຕົວຢ່າງກັນເລີຍ ເຫັນບໍ່? ຈະສັງເກດເຫັນວ່າ ໂຕນີ້ 什么 ໂຕນີ້ກໍ 什么 ເຫັນບໍ່? ມັນຈະຄືກັນເນາະ. ມາເບິ່ງ 你吃什么 我就吃什么 ເຈົ້າກິນຫຍັງ ຂ້ອຍກໍກິນອັນນັ້ນແຫຼະ ຫຼືວ່າເຈົ້າກິນຫຍັງ ຂ້ອຍກໍກິນນຳ ແບບນີ້ກໍໄດ້. 什么东西便宜 我就买什么 ຢາກເວົ້າຕໍ່ເນາະ, 什么东西便宜 我就买什么东西. ຄວາມຈິງບໍ່ຈຳເປັນຕ້ອງເວົ້າ 东西 ທາງຫຼັງ, ເວົ້າແຕ່ 什么 ໂຕນີ້ກໍແລ້ວ. ໃຫ້ບອກວ່າ ເຄື່ອງໂຕນັ້ນແຫຼະທີ່ຂ້ອຍຈະຊື້, ເຄື່ອງທີ່ມັນຖືກຫັ້ນລະ. ນີ້ ເຄື່ອງຫຍັງທີ່ມັນຖືກ ຂ້ອຍກໍຈະຊື້ອັນນັ້ນແຫຼະເນາະ. ໂອເຄ ຕໍ່ໄປ 谁喜欢他 他就喜欢谁 ໃຜມັກລາວ ລາວກໍມັກຄົນນັ້ນ. ໂອເຄ 谁 ຕົວນີ້ເນາະ. ໃຜມັກລາວ ລາວກໍມັກຜູ້ນັ້ນແຫຼະເນາະ, ຜູ້ນັ້ນແມ່ນ 谁 ນີ້ແຫຼະ. 你哪天有时间 就哪天来我家吧。你哪天有时间 就哪天来我家吧。 ເຈົ້າມື້ໃດມີເວລາ ກໍມາບ້ານຂ້ອຍມື້ນັ້ນລະ. ໂອເຄ ກໍມື້ 哪天 ນັ້ນແຫຼະເນາະ, ມື້ໃດມີກໍມື້ນັ້ນ. ໂອເຄ 你住哪儿 我就住哪儿 ກໍຄືບ່ອນໃດເນາະ, ເຈົ້ານັ່ງໃສ ເຈົ້ານັ່ງບ່ອນໃດ ຂ້ອຍກໍນັ່ງບ່ອນຫັ້ນແຫຼະ. ອ້າວ ອັນນີ້ແມ່ນບົດຮຽນທີ່ສຳຄັນອັນໜຶ່ງເນາະ. ໂອເຄ ເຮົາມາຕໍ່ການໃຊ້ 吧, ການໃຊ້ 吧 ໃນພາສາຈີນ. 吧 ຈະບໍ່ມີຄຳແປເດີ້ ແຕ່ວ່າ ຖ້ານິຍົມໃຊ້ຫຼາຍກໍແມ່ນແປວ່າເອົາ, ແຕ່ບາງທີຈະແປວ່າເອົາບໍ່ໄດ້. ແປວ່າເອົາມືຈັບເອົາແບບນີ້, ເອົາແບບນັ້ນແຫຼະ. ເ ຫາກແຕ່ວ່າບາງທີມັນກໍບໍ່ໄດ້ວ່າແປວ່າເອົາສະເໝີໄປ. ຄັນຊັ້ນເຮົາມາເບິ່ງນຳກັນວ່າການໃຊ້ປາມັນເປັນຈັ່ງໃດ. ໂຄງປະໂຫຍກກໍຄື A ປາ B ຄວາມໝາຍກໍຄື B ນີ້ນະ ແມ່ນສິ່ງທີ່ຈະກະທຳ ເປັນສິ່ງທີ່ຈະກະທຳ. A ນີ້ໂດຍທົ່ວໄປຈະເປັນປະທານ. ປະທານຈະກະທຳກັບສິ່ງໃດ ໃຫ້ຂຽນ A ປາ B ໄວ້ກ່ອນ ແລ້ວຫຼັງຈາກນັ້ນຈຶ່ງເອົາ verb ໄວ້ຫຼັງ ເອົາ verb ໄວ້ຫຼັງ ວ່າຈະກະທຳອີ່ຫຍັງຕໍ່ B ເອົາໄວ້ຫຼັງ. ອາຈານ A ປາ B ບວກ verb ບວກ object ເນາະ. ຄັນພາສາລາວກໍຈະເປັນໃນລັກສະນະວ່າ A ເອົາ B ເຮັດອີ່ຫຍັງ ອີ່ຫຍັງ ອີ່ຫຍັງກໍວ່າໄປ ຫຼືບາງທີມັນບໍ່ໄດ້ແປວ່າເອົາເລີຍ ກັບ A ກະທຳຕໍ່ B ເລີຍ. ໂອເຄ ມາເບິ່ງ A ກະທຳຕໍ່ B ໂດຍຕົງ. ຢ່າງເຊັ່ນວ່າ ຕົວຢ່າງເນາະ 请你 ກະລຸນາໃຫ້ເຈົ້າເນາະ 把衣服洗了 请你 请你 ໃຫ້ເຈົ້າເນາະ 把衣服洗了 ໃຫ້ເຈົ້າຊັກເຄື່ອງມາເດີນະ. 把衣服 ກໍຄືອັນນີ້ແຫຼະ ແມ່ນ 衣服 ແມ່ນເປົ້າໝາຍທີ່ຈະກະທຳແມ່ນບໍ່? ດັ່ງນັ້ນ 你把衣服 ກ່ອນ ແລ້ວເອົາ verb ໃສ່ທາງຫຼັງ 洗了 ໃຫ້ເຈົ້າຊັກເຄື່ອງມາເດີ. ໂອເຄ 请你把衣服洗了 ໃນທີ່ນີ້ຊັກເຄື່ອງມາເດີ ກໍນີ້ແຫຼະ 洗了 ນີ້. ຄັນເຮົາບໍ່ເວົ້າ 了 ກໍໄດ້ 请你把衣服洗 ກໍຄືໃຫ້ເຈົ້າຊັກເຄື່ອງ ຈົບ ງ່າຍໆແບບນີ້ເລີຍ. ໂອເຄ ມາເບິ່ງປະໂຫຍກຕໍ່ໄປ 帮我把这本词典还了 帮我把这本词典还了 ກໍຄື ຊ່ວຍຂ້ອຍເອົາ ເຫັນນະ ບັດນີ້ແປວ່າເອົາເນາະ ເອົາປຶ້ມວັດຈະນານຸກົມນີ້ສົ່ງຄືນໃຫ້ແດ່ເນາະ. 我把 ຊ່ວຍຂ້ອຍ 帮我 ແລ້ວກະເອົາວັດຈະນານຸກົມນີ້ເນາະ 把这本词典还 还 ແປວ່າສົ່ງຄືນ 还了 ໂອເຄ. ປະໂຫຍກຕໍ່ໄປ 你把灯关了吧 你把灯关了吧 ເຈົ້າປິດໄຟແລ້ວຕິເນາະ 关了吧 ນີ້ເປັນການເນັ້ນເນາະ ເນັ້ນປະໂຫຍກ 吧 ເຈົ້າປິດໄຟແລ້ວຕິ 你把灯关 ເຈົ້າປິດໄຟນະ. ອັນນີ້ແປທຳມະດາ ມັນເພີ່ມການເນັ້ນເຂົ້າໄປ 关了吧 ເນາະ 你把灯关了吧 ໂອເຄ 我把爸爸的生日忘了 我把爸爸的生日忘了 ຂ້ອຍລືມວັນເກີດຂອງພໍ່ແລ້ວນະ. ໂອເຄ ອັນນີ້ຄືການໃຊ້ 把 ແຕ່ວ່າກໍລະນີປະຕິເສດ ເຮົາກໍສາມາດເວົ້າໄດ້ວ່າ 没把 没把 ເນາະ ກໍລະນີຈະປະຕິເສດ 没把 ອີ່ຫຍັງກໍວ່າໄປ ຫຼືຢ່າງເຊັ່ນວ່າ 别把 ຄຳກິລິຍານຸເຄາະເນາະ ເພາະວ່າການປະຕິເສດມັນບໍ່ໄດ້ມີແຕ່ 没 ເດ້ 别 ກໍແປວ່າຢ່າ ຢ່າ ໂອເຄ ເປັນຄຳກິລິຍານຸເຄາະເນາະ. ຄຳກິລິຍານຸເຄາະແມ່ນຫຍັງເນາະ? ແມ່ນ verb ທີ່ຊ່ວຍໃຫ້ຄຳກິລິຍາຫຼັກຄົບຖ້ວນສົມບູນ. ຢ່າງເຊັ່ນວ່າ 好像 好像 ແມ່ນຄືຈະ 好像 会 ກໍແມ່ນທີ່ວ່າເຮົາຮຽນໄປເນາະ 会 ແມ່ນຈະ 被 ແມ່ນຖືກ 别 ເຫັນເນາະ ທີ່ວ່າເວົ້າເປັນຕົວຢ່າງໄປກີ້ນີ້ 应该 ອັນນີ້ແມ່ນລ້ວນແລ້ວແຕ່ແມ່ນຄຳກິລິຍານຸເຄາະເນາະ. ໂອເຄ ເອົາມາເບິ່ງຕົວຢ່າງນຳກັນ ມີຫຼາຍເລີຍເນາະ. 你没把书给我你没把书给我 ເຈົ້າບໍ່ເອົາປຶ້ມມາໃຫ້ຂ້ອຍ. ອັນນີ້ແປວ່າເອົາປົກກະຕິເນາະ 没把. 你别把手机忘了 ເຈົ້າຢ່າລືມ ຢ່າລືມເອົາໂທລະສັບ ຢ່າລືມເອົາໂທລະສັບເດີເນາະ. ສົມມຸດວ່າເຮົານັ່ງລົດແທັກຊີ ແທັກຊີເຂົາເຈົ້າເຫັນວ່າເຮົາລືມໂທລະສັບ ເຂົາເຈົ້າກໍວ່າ 你别把手机忘了 ເຈົ້າຢ່າລືມເອົາໂທລະສັບເດີ ເຫັນເນາະ ປະໄວ້ຢູ່ເບາະຫັ້ນນະ. ໂອເຄ 你别把手机忘了. ຕໍ່ໄປ ປະໂຫຍກຕໍ່ໄປ 我不能把电脑给你 我不能把电脑给你 ຂ້ອຍບໍ່ສາມາດເອົາຄອມໃຫ້ເຈົ້າໄດ້. 你可以把空调关了吧 你可以把空调关了吗 ເນາະ ບໍ່ຊັ້ນ ບໍ່ແມ່ນ 关了吧. ເຈົ້າໄດ້ປິດແອແລ້ວບໍ່? 你可以把空调关了吗 ຫຼືວ່າ 关了吧 ກໍໄດ້ ບໍ່ບັນຫາເນາະ ໃຊ້ໄດ້ຄືກັນ. 你可以把空调关了吗 ເຈົ້າໄດ້ນະ 可以 ແປວ່າໄດ້ 把空调 ປິດແອແລ້ວບໍ່? ອັນນີ້ຈະບໍ່ໄດ້ແປວ່າເອົາ. ຄັນຊັ້ນ ເຈົ້າໄດ້ເອົາແອປິດແລ້ວບໍ່? ແບບນີ້ມັນແປແລ້ວຮູ້ສຶກແປກໆ ແມ່ນຕິ? ນີ້ແຫຼະ ຄັນຊັ້ນ 把 ເຮົາຕ້ອງໃຊ້ ເຮົາຕ້ອງເຂົ້າໃຈຫຼັກຂອງການໃຊ້ມັນ. ຫຼັກຂອງການໃຊ້ມັນແມ່ນຕ້ອງ 把 ກະທຳຕໍ່ເປົ້າໝາຍອັນໃດເນາະ ແລ້ວຫຼັງຈາກນັ້ນຈຶ່ງ ຫຼັງເປົ້າໝາຍຕົວນັ້ນຈຶ່ງໃສ່ verb ຕາມ. ໂຄງປະໂຫຍກຂອງ 把 ຈະເປັນແບບນີ້ສະເໝີ. ໂອເຄ ເຮົາມາຕໍ່ຫົວຂໍ້ທີຫົກ. ອັນນີ້ເມື່ອເວລາເຮົາຈະເອົາບາງຢ່າງໃຫ້ກັບໃຜຄົນໜຶ່ງ. ນີ້ແຫຼະ ຈະແປວ່າເອົາແບບຊັດເຈນເລີຍ. ຢ່າງເຊັ່ນວ່າ A 把 B A ກັບ B ນີ້ຈະຕ່າງ A ນີ້ແມ່ນປະທານເຮົານີ້ແຫຼະເນາະ. ຖ້າເຮົາຈະເອົາບາງຢ່າງໃຫ້ຄົນໃດຄົນໜຶ່ງ ກ່ອນອື່ນຕ້ອງວ່າເອົາອີ່ຫຍັງກ່ອນ. B ແມ່ນສິ່ງທີ່ຈະເອົາໃຫ້ຫັ້ນລະ. A ນີ້ແມ່ນເຮົາເນາະ 把 B ກ່ອນ ກໍຄືເຮົາຈະເອົາເງິນ ກໍ 我把钱 ເຮົາຈະເອົາ 东西 你把什么东西 ເຈົ້າຊິເອົາອີ່ຫຍັງ. ແລ້ວຫຼັງຈາກນັ້ນຈຶ່ງໃສ່ verb ໃສ່ຄຳກິລິຍາ ແລ້ວກໍຕາມດ້ວຍ 给 ແລ້ວກໍໃຫ້ກັບຜູ້ທີ່ຈະໃຫ້ເນາະ ຜູ້ທີ່ຈະມອບໃຫ້. ໂອເຄ ມາເບິ່ງນຳກັນ. 我把鲜花 鲜花ແມ່ນດອກໄມ້. 我把鲜花送 送ແມ່ນ verb ລະ ແມ່ນບໍ່? 给老师 ແມ່ນຄົນທີ່ຈະໃຫ້ລະ. 我把鲜花送给老师了 ຂ້ອຍເອົາດອກໄມ້ ສົ່ງໃຫ້ ມອບໃຫ້ກໍໄດ້. 送给老师 ມອບໃຫ້ ສົ່ງໃຫ້ອາຈານແລ້ວ ມອບໃຫ້ອາຈານແລ້ວ. ໂອເຄ. 我朋友 ເພື່ອນຂ້ອຍເນາະ 把书借给我 ໝູ່ຂ້ອຍຢືມປຶ້ມໃຫ້ຂ້ອຍ. 借给我 ຕ້ອງເຂົ້າໃຈ ບໍ່ແມ່ນຢືມຂ້ອຍເດ້. 借给我 ຢືມມາໃຫ້ຂ້ອຍນະເນາະ. 借给 ໂອເຄ ເຂົ້າໃຈເນາະ. 我朋友把书借给我 ຕໍ່ໄປ 弟弟没把钱还给哥哥 ນ້ອງບໍ່ໄດ້ເອົາເງິນສົ່ງຄືນໃຫ້ອ້າຍ. 还给ເດ້ 还给我 还给哥哥 ນ້ອງຊາຍບໍ່ໄດ້ເອົາເງິນສົ່ງຄືນໃຫ້ອ້າຍ.你帮我把 ຫຍັງ ວັດຖຸທີ່ຈະໃຫ້ກັບສ່ຽວກາງເນາະ. 你帮我把这本书 这本书带给小刚 ເນາະ ຖືມາໃຫ້ສ່ຽວກາງເນາະ. ຄືເຈົ້າຊ່ວຍຂ້ອຍເອົາປຶ້ມຫົວນີ້ຖືໄປໃຫ້ສ່ຽວກາງ. 你帮我把什么东西 ອີ່ຫຍັງອັນໃດອັນໜຶ່ງນີ້ນະ 把东西ກ່ອນ ອັນໃດອັນໜຶ່ງ ແລ້ວກໍຈຶ່ງ verb 带给谁 ຢາກເວົ້າໃຜກໍວ່າໄປນະ 爸爸妈妈 朋友 ຫຼືວ່າຊື່ຄົນກໍໄດ້. ເຮົາສາມາດແຕ່ງປະໂຫຍກເອງ ແລ້ວລອງເວົ້າອອກມາເບິ່ງເນາະ. ໂອເຄ ສຳລັບການໃຊ້ 把 ຕົວນີ້.